ເຄີຍເສຍເງິນ 500 ກວ່າຫຼຽນ ຫຼື ປະມານ 10 ປາຍກວ່າລ້ານ ພາຍໃນໜຶ່ງມື້ ເຈົ້າເຄີຍບໍ່ເນາະ? ເຊິ່ງຂ້ອຍເຄີຍ ແລະ ໃນມື້ນີ້ຂ້ອຍຈະມາເລົ່າປະສົບການຂອງຂ້ອຍໃຫ້ຟັງ ເພື່ອທີ່ຈະເປັນແນວທາງໃຫ້ກັບຫຼາຍໆຄົນ ແລະ ຈະບອກວິທີແກ້ໄຂທີ່ຂ້ອຍໃຊ້ແກ້ໄຂໃນຕອນນັ້ນເນາະ. ເຊິ່ງຂ້ອຍໄດ້ຈົດເອົາໄວ້ພ້ອມ ຂ້ອຍໄດ້ຈົດບັນທຶກເອົາໄວ້ພ້ອມ ສິ່ງທີ່ຂ້ອຍເຮັດຜິດພາດໃນຕອນນັ້ນ ແລ້ວກໍສິ່ງທີ່ຂ້ອຍນັ້ນໃຊ້ແກ້ໄຂໃນຕອນນັ້ນ ມີຢູ່ສາມວິທີຫຼັກໆເນາະ. ເຊິ່ງເພາະວ່າຂ້ອຍເຊື່ອວ່າມັນຈະຕ້ອງມີຫຼາຍໆຄົນທີ່ແບບເຄີຍເຈີບັນຫາດຽວກັບຂ້ອຍ ທີ່ແບບເທຣດຕິດລົບແບບ 500 ຫຼຽນພາຍໃນໜຶ່ງມື້ ຫຼື 10 ປາຍກວ່າລ້ານ ເຊິ່ງມັນບໍ່ແມ່ນໜຶ່ງມື້ຊ້ຳທຸກຄົນເນາະ. ຄືເອົາຄວາມຈິງ ເວົ້າຄວາມຈິງເລີຍ ເວົ້າຕົງໆເນາະ ມັນບໍ່ແມ່ນໜຶ່ງມື້ເນາະ ຊົ່ວໂມງປາຍເທົ່ານັ້ນທີ່ຂ້ອຍເທຣດເສຍໄປແບບ 500 ກວ່າຫຼຽນຫັ້ນນະ. ແລະ ອີກຢ່າງໜຶ່ງຂ້ອຍເຊື່ອວ່າມັນມີຫຼາຍໆຄົນທີ່ແບບໜ້າຈະເຈີບັນຫາແບບດຽວກັນນີ້ຢູ່ເນາະ ຫຼືແບບບາງຄົນອາດຈະຫຼາຍກວ່າຂ້ອຍຊ້ຳ ບາງຄົນອາດແບບຈະຕິດລົບໄປແບບເປັນພັນໆຫຼຽນພາຍໃນໜຶ່ງມື້ເນາະ ຫຼືບາງຄົນອາດຈະບໍ່ເຄີຍເນາະ. ໃຫ້ທຸກຄົນຟັງຄລິບນີ້ໃຫ້ມັນຈົບ ສຳລັບຜູ້ໃດທີ່ເຈີບັນຫານີ້ຢູ່ເນາະ. ສຳລັບຜູ້ໃດທີ່ບໍ່ເຈີບັນຫານີ້ ກໍສາມາດເລື່ອນຜ່ານໄດ້ ຫຼືວ່າແບບຈະເບິ່ງໄວ້ເພື່ອປ້ອງກັນໄວ້ກໍໄດ້ເນາະ ປ້ອງກັນໄວ້ກໍດີເນາະ ມັນບໍ່ເສຍຫາຍອີ່ຫຍັງເນາະ ເບິ່ງໄວ້ກໍໄດ້ເນາະ. ເຊິ່ງຂ້ອຍໃຊ້ສາມວິທີໃນການຢັບຢັ້ງຕົວເອງ ແລ້ວກໍໃນການຢຸດຕອນນັ້ນເນາະ ຢຸດເພື່ອທີ່ແບບຈະບໍ່ໃຫ້ມັນເສຍໄປຫຼາຍ ແລ້ວກໍວາງແຜນໃໝ່ໃນການແກ້ໄຂມັນ. ເຊິ່ງຂ້ອຍໄດ້ຈົດໄວ້ຢູ່ເນາະ ຄວາມຜິດພາດຂອງຕົວເອງໃນຕອນນັ້ນ ດຽວຂໍຫາກ່ອນເນາະ ດຽວຂໍເປີດຫາກ່ອນ. ໂອເຄເນາະທຸກຄົນເນາະ. ເຊິ່ງຂໍ້ແລກທຸກຄົນກໍຄືຢຸດເທຣດທັນທີ ຢ່າຝືນເທຣດຕໍ່ເນາະ ຢຸດເທຣດທັນທີ. ອັນນີ້ຄືສິ່ງທີ່ຂ້ອຍບອກກັບຕົວເອງໃນຕອນນັ້ນ ສິ່ງທີ່ຂ້ອຍເຮັດໃນຕອນນັ້ນ ເພື່ອທີ່ແບບຈະບໍ່ໃຫ້ມັນເສຍໄປຫຼາຍກວ່າເກົ່າ. ເພາະວ່າຕອນທີ່ເທຣດເສຍເງິນຕອນນັ້ນນະ ກໍຄືແບບອາລົມໂຄດຮ້ອນ ແລ້ວກໍຫົວໂຄດຮ້ອນເລີຍ ຄິດວ່າຢາກຈະເອົາຄືນ ຢາກຈະເທຣດເອົາຄືນໃຫ້ໄດ້ເນາະ 10 ປາຍລ້ານນີ້ຢາກຈະເອົາຄືນ ບໍ່ຢາກໃຫ້ມັນເສຍໄປ ຕ້ອງເອົາຄືນມາພາຍໃນທັນທີເນາະ. ແລ້ວກໍຈະເທຣດ ແຕ່ວ່າຢຸດເນາະ ຕົບໜ້າຕົວເອງ ດຶງສະຕິ. ອັນນີ້ເວົ້າຄວາມຈິງເດີເນາະ ກໍຄືແບບຕົບໜ້າຕົວເອງ ແຕ່ແບບບໍ່ໄດ້ຕົບແຮງປານໃດເນາະ ແບບຕົບປານກາງ ແບບດຶງສະຕິຂອງຕົວເອງຄືນມາເນາະ ວ່າບໍ່ຕ້ອງເທຣດຕໍ່ ຄັນມຶງເທຣດຕໍ່ ມຶງມີໂອກາດທີ່ຈະເສຍຫຼາຍ ມຶງມີແຮງ ມຶງເກັບເງິນທີ່ເຫຼືອ ເກັບອີກເຄິ່ງໜຶ່ງຂອງມຶງ ເອົາໄວ້ແກ້ໃນມື້ຕໍ່ໄປ ເອົາໄວ້ແກ້ໃນມື້ທີ່ມຶງອາລົມດີ. ບອກກັບຕົວເອງແບບນີ້ ຂ້ອຍຢຸດທັນທີເລີຍເນາະ. ເພາະວ່າຫຍັງເນາະຈຶ່ງຢຸດ? ເພາະວ່າຂ້ອຍຄິດວ່າຄັນຂ້ອຍເທຣດໄປຕໍ່ນະທຸກຄົນ ຄັນຂ້ອຍເທຣດໄປຕໍ່ນີ້ ມັນມີໂອກາດທີ່ຂ້ອຍຈະເສຍໄປຫຼາຍກວ່າເກົ່າ. ເພາະວ່າຫຍັງເນາະ? ເພາະວ່າໃນຕອນນັ້ນຂ້ອຍເສຍໄປ 500 ກວ່າຫຼຽນ ຄືອາລົມຂອງຂ້ອຍມັນບໍ່ຄົງທີ່ແລ້ວເນາະ. ມື້ນັ້ນເຮົາບໍ່ສາມາດເຂົ້າຕະຫຼາດໄດ້ແລ້ວ ເຮົາເລີ່ມວິເຄາະແບບມົວແລ້ວ. ເຮົາເທຣດໄປຕໍ່ ມີໂອກາດທີ່ແບບເຮົາຈະຕິດລົບ ຫຼືແບບໂອກາດທີ່ເຮົາຈະລ້າງພອດ. ຄັນເຮົາລ້າງພອດນີ້ ເຮົາຈະບໍ່ມີໂອກາດແກ້ມືເລີຍເນາະ. ຂ້ອຍຄິດກັບຕົວເອງແບບນີ້ເນາະ. ແລ້ວສອງກໍຄືຫ້າມເຕີມເງິນເຂົ້າໄປຕື່ມເດັດຂາດເນາະ ຫ້າມເດັດຂາດເລີຍ ຫ້າມເຕີມເງິນເຂົ້າໄປຕື່ມ ແບບເຕີມແບບເຮົາບໍ່ມີສະຕິນີ້ ບໍ່ຕ້ອງເຕີມເຂົ້າໄປເນາະ. ຖ້າຫາກວ່າເຮົາເທຣດເສຍຫຼາຍ ຫຼືເຮົາແບບຕິດລົບໄປຫຼາຍແລ້ວ ຫົວເຮົາຮ້ອນແລ້ວ ບໍ່ຕ້ອງເຕີມເງິນເຂົ້າໄປໃໝ່ ເພື່ອທີ່ຫວັງແບບຈະແກ້ມັນໃນທັນທີ ບໍ່ຕ້ອງເຕີມເຂົ້າໄປ. ຖ້າຫາກວ່າເຈົ້າເຕີມເຂົ້າໄປ ໂອກາດທີ່ເຈົ້າຈະເສຍນະ ມັນຈະມີສູງກວ່າເກົ່າເນາະ. ຈາກທີ່ແບບຈະຕິດລົບ 500 ເຈົ້າຈະຕິດລົບໄປເປັນພັນ 2,000 ເນາະ ເພາະວ່າເຕີມເງິນເຂົ້າມາແກ້ອີກ ເພາະວ່າໃນເວລານັ້ນອາລົມຂອງເຈົ້າມັນຮ້ອນແລ້ວເນາະ. ຂ້ອຍເຄີຍຄິດໄດ້ວ່າຢາກຈະເຕີມເງິນເຂົ້າມາຕື່ມເນາະ ຂ້ອຍເຄີຍຄິດວ່າຢາກຈະໄປຢືມເງິນຂອງອີ່ພໍ່ອີ່ແມ່ ເພື່ອທີ່ຈະມາເຕີມເຂົ້າມາຕື່ມເນາະ. ເພາະຕອນນັ້ນມີພອດຢູ່ທີ່ພັນປາຍແລ້ວ ເທຣດເສຍໄປ 500 ກວ່າຫຼຽນ ທຸກຄົນ ຍັງເຫຼືອປະມານ 500 ປາຍນີ້ແຫຼະ. ແລ້ວຄິດກັບຕົວເອງວ່າຢາກຈະເຕີມເຂົ້າມາອີກ 500 ກວ່າຫຼຽນເນາະ ເພື່ອທີ່ຈະແບບເອົາມາປະສົມກັບຕົ້ນທຶນ ແລ້ວຈະໄປ all in ໃຫ້ມັນວິນພາຍໃນໄມ້ດຽວເລີຍ. ແຕ່ຄິດກັບຕົວເອງ ຄິດໄປຄິດມາວ່າ ຄັນເຮົາເຕີມໄປ all in ນີ້ ຄັນເຮົາພາດນີ້ ເຮົາເບິດເງິນແຖມເປັນໜີ້ອີກ ຈະເຮັດຈັ່ງໃດເນາະ. ກໍເລີຍວ່າຫ້າມໃຈຕົວເອງ ຫ້າມແບບຢຸດເລີຍເນາະ ຢຸດເທຣດ ຫ້າມ ແລ້ວກໍພັກ ແລ້ວກໍປິດໜ້າຈໍຄອມເນາະ. ແລ້ວສຳລັບວິທີທີສາມ ກໍຄືການວາງແຜນໃນການແກ້ພອດເນາະ. ຫຼັງຈາກທີ່ຂ້ອຍຢຸດ ຫຼັງຈາກທີ່ຂ້ອຍປິດຄອມໄປປຸບ ຂ້ອຍໄປນັ່ງສະຫງົບສະຕິອາລົມຂອງຕົວເອງເນາະ. ຫຼັງຈາກທີ່ອາລົມກັບມາເປັນປົກກະຕິ ມັນກໍບໍ່ໄດ້ປົກກະຕິແບບ 100% ດອກ ເພາະວ່າເສຍເງິນນີ້ ບໍ່ມີໃຜດອກທີ່ແບບເສຍເງິນແລ້ວຈະກັບດີໃຈໂຢໆ ຊີ້ ມັນບໍ່ໜ້າຈະມີດອກເນາະ. ເພາະວ່າຂ້ອຍຕິດລົບແລ້ວ ຕອນນັ້ນຄືແບບສະຫງົບສະຕິອາລົມຕົວເອງໄດ້ປະມານສັກ 60-70% ນີ້ແຫຼະ ແລ້ວກໍກັບມາວາງແຜນໃໝ່ວ່າເຮົາຈະແກ້ພອດໂຕນີ້ແນວໃດເນາະ. ເຮົາຈະມີການວາງແຜນ ເຮົາຈະມີການແກ້ພອດແນວໃດ. ກໍຄືຫຼັງຈາກນັ້ນຂ້ອຍກໍວາງແຜນໃຫ້ກັບຕົວເອງ ແລ້ວກໍເຮັດຕາມແຜນຂອງຕົວເອງຢ່າງເຄັ່ງຄັດເລີຍ. ໃນງົບ 500 ຫຼຽນທີ່ຂ້ອຍເຫຼືອຢູ່ຫັ້ນນະເນາະ ຂ້ອຍວາງແຜນໃຫ້ກັບຕົວເອງ ຂ້ອຍແກ້ ຂ້ອຍໃຊ້ໄລຍະເວລາດົນ ບໍ່ແມ່ນວ່າຈະແກ້ພາຍໃນມື້ດຽວເລີຍ. ຂ້ອຍໃຊ້ເວລາເດືອນປາຍ ເກືອບໆ 2 ເດືອນພຸ້ນນະເນາະ ໃນການແກ້ໂຕນັ້ນນະທຸກຄົນ. ກໍຄືຂ້ອຍເກັບມື້ລະເລັກມື້ລະໜ້ອຍເນາະ ຂ້ອຍວາງແຜນ ຂ້ອຍເຮັດຕາມແຜນຂອງຂ້ອຍເປະໆ. ຂ້ອຍໃຊ້ງົບ 500 ຫຼຽນໃນການເກັບມື້ໜຶ່ງນະ ໜ້ອຍໆ ຊື່ໆເນາະ ແລ້ວຂ້ອຍເຮັດຕາມແຜນຂອງຂ້ອຍເປະໆ ເລີຍ. ເສຍແມ່ນຂ້ອຍຢຸດເລີຍເນາະ ຄັນມື້ໃດເສຍຕາມແຜນຂ້ອຍຢຸດເລີຍ. ຖ້າຫາກວ່າຂ້ອຍບໍ່ຢຸດນີ້ກໍຄືຂ້ອຍຕົບໜ້າຕົວເອງເນາະ ຂ້ອຍເຕືອນຕົວເອງຕະຫຼອດເລີຍ. ທຸກຄັ້ງທີ່ຂ້ອຍເຮັດອີ່ຫຍັງເກີນເລີຍຕົວເອງນີ້ ຂ້ອຍມັກຈະຕົບໜ້າຕົວເອງເນາະ ເພື່ອດຶງສະຕິເນາະ. ແລະນີ້ກໍຄືຂໍ້ທີສາມທີ່ຂ້ອຍນັ້ນຢາກແນະນຳໃຫ້ກັບທຸກຄົນເນາະ ກໍຄືການວາງແຜນເນາະ ວາງແຜນໃໝ່ໃນການແກ້ພອດໂຕທີ່ເຮົາຕິດລົບໄປເນຍເນາະ. ເຮົາວາງແຜນໃໝ່ແລ້ວເຮັດຕາມແຜນຢ່າງເຄັ່ງຄັດ ມີວິໄນເນາະ ຄວບຄຸມອາລົມຕົວເອງໃຫ້ໄດ້ເນາະ ມີວິໄນທີ່ເຄັ່ງຄັດ. ເວລາທີ່ໄດ້ຕາມເປົ້າ ຫຼືເສຍຕາມເປົ້າຕາມແຜນຂອງຕົວເອງ ເຮົາຕ້ອງຢຸດເນາະ. ຫວັງວ່າຄລິບນີ້ຈະເປັນຂໍ້ຄິດ ແລະ ຄວາມຮູ້ດີໆໃຫ້ກັບຫຼາຍໆຄົນ. ຢ່າລືມວ່າທຸກໆການລົງທຶນມີຄວາມສ່ຽງ. ກ່ອນຈະລົງທຶນ, ສຶກສາ ແລະ ຫາຄວາມຮູ້ໃຫ້ມັນດີໆ. ສຳລັບຄລິບນີ້ຂ້ອຍບໍ່ໄດ້ມາຊັກຊວນ, ຂ້ອຍພຽງແຕ່ມາແຊປະສົບການ ແລະ ແບ່ງປັນຄວາມຮູ້ໃຫ້ກັບຫຼາຍໆຄົນເທົ່ານັ້ນເນາະ. ຖ້າຫາກວ່າຜູ້ໃດທີ່ເຈີບັນຫານີ້ຢູ່ ກໍລອງເອົາສາມຢ່າງທີ່ຂ້ອຍໄດ້ເວົ້າໄປນີ້ໄປປັບໃຊ້ເບິ່ງເນາະ. ໜຶ່ງກໍຄືຢຸດເທຣດທັນທີເນາະ, ເວລາທີ່ຕິດລົບແລ້ວຢຸດເທຣດທັນທີ. ສອງກໍຄືຫ້າມເຕີມເງິນເຂົ້າມາໃນເວລາທີ່ເຮົານັ້ນບໍ່ມີສະຕິເນາະ. ແລ້ວສາມກໍຄືວາງແຜນແກ້ພອດເນາະ, ວາງແຜນໃໝ່ ແລະ ໃຊ້ວິໄນທີ່ເຄັ່ງຄັດເນາະ. ລອງເຮັດຕາມສາມຢ່າງນີ້ເບິ່ງ, ແຕ່ວ່າມັນກໍບໍ່ແມ່ນທຸກຄົນທີ່ຈະເຮັດໄດ້ເນາະ, ເພາະວ່າການເທຣດນີ້ມັນຍາກ, ມັນບໍ່ໄດ້ງ່າຍເນາະ. ເຫັນບໍ່ ເປັນຫຍັງ 90% ຂອງຄົນທີ່ເຂົ້າມາເທຣດຈຶ່ງເສຍ, ກໍຍ້ອນວ່າມັນຍາກຫັ້ນແຫຼະເນາະ. ເພາະສະນັ້ນ ສຶກສາ ແລະ ຫາຄວາມຮູ້ໃຫ້ມັນດີໆ ແລະ ຢ່າລືມເງິນທີ່ນຳມາລົງທຶນຕ້ອງເປັນເງິນເຢັນເທົ່ານັ້ນ, ຫ້າມເອົາເງິນຮ້ອນມາລົງທຶນເນາະ. ກົດຕິດຕາມໄວ້ ແລ້ວມາເຈີກັນໃໝ່ກັບຂໍ້ຄິດ ແລະ ຄວາມຮູ້ຕໍ່ໄປ. ຢ້ຳອີກເທື່ອໜຶ່ງເດີ້, ທຸກການລົງທຶນມີຄວາມສ່ຽງ. ກ່ອນຈະລົງທຶນ ສຶກສາ ແລະ ຫາຄວາມຮູ້ໃຫ້ດີໆ. ບາຍບາຍ.